ຊອກແຟນຝຣັ່ງ, ຕິດຕໍ່ຝຣັ່ງໃຫ້ໄດ້ດູ, ຢາກໄດ້ຜົວຝຣັ່ງ. ປະຕິເສດບໍ່ໄດ້ວ່າຕັ້ງແຕ່ເປັນເມຍຝຣັ່ງມານີ້ທຸກຄົນ, ປະໂຫຍກນີ້ໄດ້ຍິນມາຕະຫຼອດ. ມີທັງຜູ້ຍິງ ແລະກະຜູ້ຊາຍແຫຼະທຸກຄົນ ທີ່ເຂົາເຈົ້າສົ່ງຂໍ້ຄວາມມາຫາທາງເຟສບຸກ. ມີທັງຈາກຍາດພີ່ນ້ອງ ແລະກະຄົນຮູ້ຈັກ ແລະກະຄົນບໍ່ຮູ້ຈັກແຫຼະທຸກຄົນ ທີ່ເຂົາເຈົ້າສົ່ງຂໍ້ຄວາມມາຫາວ່າຊອກຜົວຝຣັ່ງໃຫ້ແດ່. ຊຸມື້ນີ້ສະບາຍແດ່ແລ້ວ ເພາະວ່າຕັ້ງຄ່າເຟສບຸກບໍ່ໃຫ້ໃຜສົ່ງຂໍ້ຄວາມມາຫາໄດ້. ມັນກະເລີຍຮູ້ສຶກສະບາຍ. ເວົ້າເລື່ອງຕິດຕໍ່ຝຣັ່ງໃຫ້ຜູ້ຍິງລາວຊີ້ ສາວຕິກກະເຄີຍມີປະສົບການແລ້ວເດ້ທຸກຄົນ. ສາວຕິກເຄີຍຕິດຕໍ່ໃຫ້ຜູ້ຍິງລາວຄົນໜຶ່ງ. ປະສົບການຄັ້ງນີ້ກະຖືວ່າສາວຕິກຊິເອົາເປັນປະສົບການຊີວິດ ແລ້ວກະຊິບໍ່ເຮັດອີກແລ້ວ. ເພາະວ່າຄົນເຮົາຮູ້ໜ້າບໍ່ຮູ້ໃຈທຸກຄົນເອີຍ. ຕິດຕໍ່ຜົວຝຣັ່ງ, ຕິດຕໍ່ແຟນຝຣັ່ງໃຫ້ແດ່ຫັ້ນແຫຼະ, ບັດສຸດທ້າຍແລ້ວກະເປັນເຮົາທີ່ຕ້ອງມາຮັບຜິດຊອບ, ເປັນເຮົາທີ່ຕ້ອງມາຮູ້ສຶກຜິດ. ກະຄືເລື່ອງນີ້ຕ້ອງຍ້ອນກັບໄປເມື່ອ 7-8 ປີເມື່ອກ່ອນເລີຍທຸກຄົນ. ຕອນນັ້ນສາວຕິກກັບເຄວິນຍັງໃຊ້ຊີວິດຢູ່ລາວທຸກຄົນ, ແລະຕອນນັ້ນກະຮູ້ຈັກເອື້ອຍຄົນໜຶ່ງທີ່ລາວເປີດຮ້ານອາຫານ. ພວກສາວຕິກລະມັກໄປກິນກາແຟຕອນເຊົ້າ ແລ້ວກະມັກໄປກິນເຂົ້າຕອນແລງຊີ້ ຢູ່ຮ້ານອາຫານລາວຕະຫຼອດ. ກະບໍ່ໄດ້ສະໜິດສະໜົມກັນຫຼອກ, ແຕ່ລາວມັກມາລົມກັບພວກສາວຕິກຫັ້ນແຫຼະ, ເພາະວ່າພວກສາວຕິກກະເປັນລູກຄ້າປະຈຳຂອງລາວວ່າຊັ້ນຊະ. ແຕ່ລະເທື່ອທີ່ລາວມາລົມກັບສາວຕິກ ລາວກະຊິຖາມຈັ່ງຊັ້ນຈັ່ງຊີ້ ກ່ຽວກັບຜົວຝຣັ່ງ, ກ່ຽວກັບແຟນຝຣັ່ງ, ກ່ຽວກັບຜູ້ຊາຍຝຣັ່ງ ວ່າຮູ້ຈັກໃຜບໍ່. ທຳອິດພວກສາວຕິກກະປະຕິເສດ ເພາະວ່າເລື່ອງແບບນີ້ບໍ່ຢາກຫຍຸ້ງກ່ຽວຊີ້ນະທຸກຄົນ, ເພາະວ່າເລື່ອງຊອກຫາຄວາມຮັກຊີ້ນະ ບໍ່ມີໃຜຊິຊອກໃຫ້ໃຜໄດ້ນະ. ມັນເປັນເລື່ອງສອງຄົນຊີ້ນະ, ບໍ່ຮູ້ວ່າຊິຊອກຈັ່ງໃດ, ຊອກແຟນໃຫ້ແດ່ ເພາະວ່າເຮົາກະບໍ່ເຄີຍມີປະສົບການຊອກແຟນໃຫ້ຄົນອື່ນນະເນາະຕອນນັ້ນ. ເຖິງວ່າພວກສາວຕິກຊິປະຕິເສດປານໃດ ລາວກະບໍ່ຍອມແພ້ທຸກຄົນ. ທຸກມື້ ທຸກມື້ລາວຊິມາຖາມ, ທຸກມື້ທີ່ສາວຕິກໄປ, ບາງມື້ກະສອງເທື່ອຊີ້ນະທຸກຄົນ. ລືມບອກທຸກຄົນ, ຊ່ວງນັ້ນນະ ເຄວິນເຮັດວຽກເປັນຜູ້ຈັດການໂຮງແຮມຢູ່ວຽງຈັນນະທຸກຄົນ. ເຮັດບໍ່ໄດ້ດົນດອກ, ປະມານ 2-3 ເດືອນ. ລະມື້ໜຶ່ງຫັ້ນລະມີລູກຄ້າມາຈາກອັນປະເທດອິດສະຣາແອລສອງຄົນທຸກຄົນ ທີ່ມາພັກໂຮງແຮມບ່ອນເຄວິນເຮັດວຽກ. ລະບັງເອີນວ່າຝຣັ່ງສອງຄົນນີ້ກະຄືກັນ ຢາກໄດ້ແຟນຄົນລາວ, ຢາກມີຄົນລົມເປັນຄົນລາວວ່າຊັ້ນຊະ. ເຄວິນກະເລີຍຖືໂອກາດນີ້ຕິດຕໍ່ໃຫ້ຊະ. ຕິດຕໍ່ພວກສາວຕິກກະບໍ່ໄດ້ເຮັດຫຍັງຫຼາຍ, ມີແຕ່ເອົາເບີຜູ້ສາວລາວໃຫ້ກັບຝຣັ່ງຄົນນະ, ໃຫ້ເຂົາໄປລົມກັນເອງວ່າຊັ້ນຊະ.